ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງມາຫາເອື້ອຍໜ້ອຍເນາະ, ຄືຊິແມ່ນຫຼັງນີ້ແຫຼະພໍ່ແມ່ພີ່ນ້ອງ, ແຕ່ບໍ່ເຫັນເພິ່ນ. ບ່າວນົງມາຕັ້ງແຕ່ເຊົ້າ ບໍ່ເຫັນເອື້ອຍເພິ່ນ ພໍ່ແມ່ພີ່ນ້ອງ. ກໍເລີຍບໍ່ກ້າເຂົ້າປານໃດ ພໍ່ແມ່ພີ່ນ້ອງ. ຄືຊິແມ່ນເຮືອນເພິ່ນເນາະ ຫຼັງນີ້ເນາະ. ຄືຊິແມ່ນ ແຕ່ບໍ່ເຫັນເພິ່ນ ກໍເລີຍບ່າວນົງກໍບໍ່ກ້າເຂົ້າໄປປານໃດເນາະ. ເພາະວ່າບ່າວນົງມາເມືອງ ມາທຸລະຕັ້ງແຕ່ 8 ໂມງເຊົ້າ ພໍ່ແມ່ພີ່ນ້ອງ, ເພາະວ່າມັນກະບໍ່ໄດ້ໄກປານໃດ ກໍເລີຍ ເອົ້າ ຈັ່ງໃດກະເທີນໄດ້ມາວຽກແລ້ວ ແວ່ມາຫາເອື້ອຍເພິ່ນ ພໍໄດ້ມາຢ້ຽມມາຢາມເພິ່ນເນາະ. ບ່າວນົງກໍເລີຍຂີ່ລົດມາຕາມທາງ ພໍ່ແມ່ພີ່ນ້ອງ, ຂີ່ມາຕາມທາງກະບໍ່ໄດ້ໄກປານໃດ ພໍ່ແມ່ພີ່ນ້ອງ, ເພາະວ່າມາຈາກເສັ້ນທາງເຂົ້າທາງວັດ ມາເລາະມາເລາະມາໜ້ອຍໜຶ່ງກໍຮອດແລ້ວນະ. ແຕ່ກໍບໍ່ເຫັນເອື້ອຍເພິ່ນ ອ້າຍເພິ່ນກໍບໍ່ເຫັນ, ເຫັນແຕ່ຕຽງທີ່ເອື້ອຍບຸນເນາະ ທີ່ເພິ່ນຊື້ມາໃຫ້ນະ. ກໍເລີຍບ່າວນົງກໍບໍ່ກ້າເຂົ້າໄປປານໃດ ພໍ່ແມ່ພີ່ນ້ອງ, ບໍ່ເຫັນເອື້ອຍເພິ່ນ. ຄືຊິໄປຫາກະປູບໍ່ຈັກເນາະ, ຈັກວ່າໄປຫາກະປູຫາແນວຢູ່ບໍ່ຈັກ. ໂອ້ ເຮືອນເພິ່ນນະ ມີຄົນຢູ່ບໍ່ນໍ? ຈັກວ່າຢູ່ທົ່ງໄຮ່ທົ່ງນາເພິ່ນບໍ່ຈັກ. ສາທຸ ຜົວເພິ່ນກໍບໍ່ຢູ່ໃຫ້ເພິ່ນເນາະ. ຄືບ່າວນົງກະຢາກມາຫາເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ. ຫຼາຍຄົນກະມາຫາເພິ່ນ ມາໃຫ້ຄວາມຊ່ວຍເຫຼືອ, ບ່າວນົງກະຢາກມາຫາເພິ່ນຄືກັນເນາະ. ຈັກວ່າເພິ່ນໄປວຽກບໍ່ຈັກ, ເພາະວ່າລູກຫຼານຜົວເພິ່ນກໍບໍ່ເຫັນນະ, ກໍເລີຍບໍ່ກ້າເຂົ້າໄປໃນແດ່ ບ່າວນົງກະ. ຈັ່ງໃດເພິ່ນຊິວ່າເນາະ, ຄືວ່າລະມາຜູ້ດຽວ. ກໍບໍ່ເປັນຫຍັງ ດຽວຊິ ເຮົາກໍອາດຈະຖ້າໜ້ອຍໜຶ່ງ ພໍ່ແມ່ພີ່ນ້ອງ, ບາງເທື່ອເພິ່ນອາດຈະມາເນາະ. ປານນີ້ກໍ 10 ໂມງແລ້ວ ເພາະວ່າບ່າວນົງມາຊ່ວງ ມາແຕ່ເຊົ້າເລີຍນະ, ເພາະວ່າມາວຽກ ພໍ່ແມ່ພີ່ນ້ອງ, ມາໄປສະນີແດ່ ແລ້ວກະມາໄປສະນີມາເອົາພິນນັ້ນແຫຼະ ພໍ່ແມ່ພີ່ນ້ອງ. ບັງເອີນພິນກໍມາຮອດພໍດີ ມາຮອດພໍດີກໍເລີຍອັນນັ້ນ ກໍເລີຍດີໃຈແຮງ ກໍເລີຍແວະມາຫາເພິ່ນ ພໍ່ແມ່ພີ່ນ້ອງ. ມາຫາເພິ່ນກໍຢາກຫາມີຜູ້ຫຼັກຜູ້ໃຫຍ່ໃຈດີຢາກຊ່ອຍ ຜ່ານບ່າວນົງເນາະ ທີ່ວ່າມັນໃກ້ແດ່ ແຕ່ວ່າກໍບໍ່ ເຄື່ອງເລັກເຄື່ອງນ້ອຍກໍພໍຖືໄດ້ ພໍ່ແມ່ພີ່ນ້ອງນະ, ເຄື່ອງໃຫຍ່ໆກໍຈັ່ງວ່າກັນເນາະ. ກໍບໍ່ເຫັນເພິ່ນ ປົກກະຕິເພິ່ນຊິນັ່ງຢູ່ຫັ້ນເນາະ, ຢູ່ຫັ້ນ ຢູ່ພຸ້ນ ຕົ້ນອັນນັ້ນ ພໍ່ແມ່ພີ່ນ້ອງ, ແຕ່ວ່າບໍ່ເຫັນເພິ່ນ. ໂອ້ ເສຍດາຍເດ້. ຄັນຊິວ່າແລ້ວກະໄກແບບນີ້ກະ ເຮົາມາໄກກະສ່ຽງແດ່ ພໍ່ແມ່ພີ່ນ້ອງ ມາແບບນີ້ເນາະ. ສ່ຽງຈັ່ງໃດ? ສ່ຽງແບບວ່າ ມາແລ້ວບາງເທື່ອກະບໍ່ເຫັນເພິ່ນ ພໍ່ແມ່ພີ່ນ້ອງເນາະ, ບໍ່ເຫັນເພິ່ນກະເສຍເວລາເຮົາແດ່ ພໍ່ແມ່ພີ່ນ້ອງເນາະ, ເສຍເວລາ ເພາະວ່າເພິ່ນກະບໍ່ຮູ້ວ່າເພິ່ນກາງເວັນເພິ່ນຢູ່ບໍ່ ຫຼືບໍ່ຢູ່, ເພິ່ນກະຫາຢູ່ຫາກິນນະ ພໍ່ແມ່ພີ່ນ້ອງ, ມັນກະເລີຍລຳບາກແດ່ນີ້ແຫຼະເຮົາ. ແຕ່ວ່າບ່າວນົງກະບໍ່ໄດ້ໄກປານໃດດອກ, ແລ່ນລົດຊົ່ວໂມງດຽວນະ, ບໍ່ໄດ້ໄກຈາກບ້ານບ່າວນົງ, ຊົ່ວໂມງໜຶ່ງກໍມາຮອດແລ້ວ. ຖ້າແລ່ນມາຊ່ວງເຊົ້າໆ ເຢັນໆ ພໍດີ ພໍ່ແມ່ພີ່ນ້ອງ. ເສຍດາຍເດ້ ບ່າວນົງມາມື້ນີ້ບໍ່ເຫັນເອື້ອຍໜ້ອຍ ກັບຫຼານໆ ລູກເພິ່ນນັ້ນແຫຼະ ສອງຄົນ ກັບອ້າຍເພິ່ນ ພໍ່ແມ່ພີ່ນ້ອງເນາະ. ເພາະວ່າບ່າວນົງກໍຕິດຕາມຈາກຊ່ອງບ່າວລີແດ່ ພໍ່ແມ່ພີ່ນ້ອງ, ຊ່ອງບ່າວນິວເນາະ. ຊ່ວງນີ້ບ່າວລີເພິ່ນຍັງຢູ່ເຂດນີ້, ບ່າວນົງກໍຊິໄດ້ພໍ້ບ່າວລີແລ້ວອີກບໍ່ດົນ. ບ່າວນົງຢາກພໍ້ສາຍບຸນ ສາຍບຸນຂອງແທ້ ພໍ່ແມ່ພີ່ນ້ອງ, ສາຍບຸນຜູ້ມີຄຸນນະທຳ. ທຸກຄົນກໍມີຄຸນນະທຳເບິດຫັ້ນແຫຼະ ພໍ່ແມ່ພີ່ນ້ອງ, ແຕ່ ຈຂອງເພິ່ນ ເພາະວ່າບ່າວນົງຕິດຕາມມາຕັ້ງແຕ່ບ່າວນົງຍັງເປັນພະພິກສຸ ພໍ່ແມ່ພີ່ນ້ອງ ຍັງເປັນພະ ກໍເລີຍຕິດຕາມເພິ່ນມາເລື້ອຍໆ ບ່າວລີ ບ່າວຕຽງ ພໍ່ແມ່ພີ່ນ້ອງ ທີ່ຮູ້ຈັກໃນການ ທີ່ຮູ້ໆກັນຂອງສາຍບຸນນະ ພໍ່ແມ່ພີ່ນ້ອງເນາະ. ເສຍດາຍທີ່ບ່າວນົງມາບໍ່ເຫັນຜູ້ໃດ. ໂອ້ ກໍຢາກເຂົ້າໄປກໍບໍ່ກ້າຄືກັນ ພໍ່ແມ່ພີ່ນ້ອງນະ. ເບິ່ງໄກ່ເພິ່ນກໍມີໂຕດີໆ ໂຕງາມໆນະ. ໂອ້ຍ ເພິ່ນໄປຫາກິນທາງໃດນໍ ເອື້ອຍເພິ່ນນີ້ເນາະ. ນີ້ກະບໍ່ໄດ້ໄກປານໃດ ພໍ່ແມ່ພີ່ນ້ອງ ຈາກເສັ້ນທາງແລ່ນເຂົ້າມາກໍບໍ່ໄດ້ໄກປານໃດ. ບ່າວນົງກໍຊິໄດ້ອຳລາພາຈາກກັບກ່ອນບາດນີ້ນະ. ບ່າວນົງກໍຂີ່ລົດນີ້ແຫຼະ ລົດຄູ່ໃຈໄປໃສໄດ້ທຸກທີ່ ພໍ່ແມ່ພີ່ນ້ອງນະ. ໂອ້ຍ ເພິ່ນກໍຊິວ່າ ຜູ້ໃດນໍຂີ່ລົດຫ່າງໆມານີ້ເນາະ. ຈັກວ່າເພິ່ນກໍຕ່າງຄົນຕ່າງອັນນີ້ກັນເນາະ. ເອົ້າ ບ່າວນົງກໍບໍ່ມີຄືກັນ ກໍເລີຍຢາກມານີ້ແລ້ວ ພໍໄດ້ມີຄລິບມີຮອນນຳເພິ່ນ ພໍໄດ້ອັບລົງ ພໍ່ແມ່ພີ່ນ້ອງເນາະ. ແຕ່ບໍ່ເຫັນເພິ່ນຢູ່ ເສຍດາຍເດ້. ບໍ່ເປັນຫຍັງ ມື້ໜ້າຊິໄດ້ມາໃໝ່ ພໍ່ແມ່ພີ່ນ້ອງ. ມື້ໜ້າຊິມາແຕ່ເຊົ້າໆ ມື້ນີ້ມັນເກືອບ 10 ໂມງແລ້ວ ພໍ່ແມ່ພີ່ນ້ອງ 10 ໂມງ 10 ໂມງແລ້ວ 10 ໂມງເຄິ່ງແລ້ວ ມັນກໍເລີຍບໍ່ມີຜູ້ໃດແດ່ ພໍ່ແມ່ພີ່ນ້ອງເນາະ. ກໍເລີຍບໍ່ທັນເພິ່ນໄປເຮັດວຽກເນາະ ພໍ່ແມ່ພີ່ນ້ອງ. ເພິ່ນອາດຈະໄປເຮັດວຽກ ຫຼືອາດຈະໄປຫາຢູ່ຫາກິນກໍໄດ້ ພໍ່ແມ່ພີ່ນ້ອງນະ. ອາດຈະເປັນໄປໄດ້ ພໍ່ແມ່ພີ່ນ້ອງ. ບ່າວນົງກະຊິເນາະ ຊິຖ້າຢູ່ນີ້ບໍ່ ຫຼືຊິເມືອເນາະ. ຢາກເມືອແດ່ ແຕ່ວ່າກະຢາກຖ້າແດ່ ກະອ້າຍເພິ່ນຄືບໍ່ເຫັນ. ປົກກະຕິຜົວກະຢູ່ເຮືອນເນາະ ແຕ່ອັນນີ້ບໍ່ເຫັນທັງສອງ ພໍ່ແມ່ພີ່ນ້ອງ. ເສຍດາຍເດ້ ພໍ່ແມ່ພີ່ນ້ອງ. ຈັ່ງໃດກະຝາກກົດໄລ ກົດແຊ ກົດຕິດຕາມ ພໍ່ແມ່ພີ່ນ້ອງ ເປັນກຳລັງໃຈໃຫ້ບ່າວນົງ. ບ່າວນົງກະຊິມາຫາເພິ່ນ ຖືວ່າໃກ້ຢູ່ ມື້ນີ້ຖືວ່າມາເບິ່ງທາງຄືກັນ. ບ່າວນົງກະມາເບິ່ງເສັ້ນທາງ ມາເບິ່ງທາງຄືກັນວ່າ ໄກສ່ຳໃດເນາະ ໄກສ່ຳໃດຈາກເສັ້ນທາງໃຫຍ່ ພໍ່ແມ່ພີ່ນ້ອງ. ພໍຂີ່ລົດເຂົ້າມາແລ້ວກະບໍ່ໄດ້ໄກ ພໍ່ແມ່ພີ່ນ້ອງ ໃກ້ໆໜຶ່ງເນາະ ບໍ່ໄດ້ໄກ ຂີ່ລົດມາແປັບດຽວ ຈາກບ້ານບ່າວນົງກະບໍ່ໄດ້ໄກປານໃດ ຊົ່ວໂມງດຽວກໍຮອດແລ້ວ ພໍ່ແມ່ພີ່ນ້ອງເນາະ. ເອົາ ມື້ນີ້ກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ ເພາະວ່າເອື້ອຍເພິ່ນກໍບໍ່ຢູ່ ພໍ່ແມ່ພີ່ນ້ອງນະ ເອື້ອຍເພິ່ນບໍ່ຢູ່ ຈັກໄປໃສ ບ່າວນົງກະບໍ່ຮູ້ບໍ່ເຫັນຄືກັນ. ເອື້ອຍເພິ່ນບໍ່ຢູ່ ບ່າວນົງກໍບໍ່ກ້າເຂົ້າໄປໃນຄືກັນ. ເບິ່ງສວນຜັກເພິ່ນ ໂອ້ ຫຼາຍເດ້ ຕົ້ນໝາກກ້ວຍເພິ່ນ ພໍ່ແມ່ພີ່ນ້ອງ ຄັກໆ. ເອົາ ມື້ນີ້ກໍຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ທີ່ຮັບຊົມເນາະ. ບ່າວນົງມາມື້ນີ້ບໍ່ເຫັນເອື້ອຍເພິ່ນ ມື້ໜ້າຊິມາໃໝ່ ພໍ່ແມ່ພີ່ນ້ອງ ຊິມາແຕ່ເຊົ້າກວ່ານີ້. ບ່າວນົງແວະຫຼາຍບ່ອນແດ່ມື້ນີ້ ກໍເລີຍມາບໍ່ທັນເອື້ອຍເພິ່ນເນາະ. ເອົາ ມື້ນີ້ຂອບມົກຂອບໃຈ ຂອບພະຄຸນເດີ ພໍ່ແມ່ພີ່ນ້ອງ.